ເປົ້າໝາຍຂອງເຮົາກໍຄືການເທຣດເກັບ 50 USDT ນະທຸກຄົນເນາະ. ອັນນີ້ເປັນເລື່ອງປົກກະຕິໃນການຕັ້ງເປົ້າໝາຍຂອງເລງໃນທຸກໆເດືອນທີ່ຜ່ານມາ ແລະ ທຸກໆມື້ເນາະ. ອັນນີ້ຄື 50 USDT ຕໍ່ໜຶ່ງມື້ເນາະ. ການເດີນເງິນເນາະທຸກຄົນເນາະ ແມ່ນເຮົາຈະອີງຕາມຫຼັກການການບໍລິຫານຂອງເລເອງເນາະທຸກຄົນເນາະ ແລະ ອໍເດີທຳອິດເນາະ ເຮົາທຳການກົດໄປທີ 11 ເນາະທຸກຄົນເນາະ. ເຮົາຈະເຂົ້າໄປທີ່ອໍເດີບາຍບາດໜຶ່ງເນາະທຸກຄົນເນາະ. ເພາະວ່າອໍເດີນີ້ເນາະທຸກຄົນເນາະ ຖາມວ່າມີຄວາມໝັ້ນໃຈບໍ່ ກະປະມານໜຶ່ງເນາະ ເພາະວ່າເປັນນັກຮຽນທີ່ມີແຮງຊື້ຜັກດັນລາຄາຂຶ້ນໄປ ແຕ່ວ່າໂດຍລວມກະອາດຈະມີການກັບໂຕລົງມາ ຫຼືອາດຈະຂຶ້ນໄປ. ອັນນີ້ເຮົາຕ້ອງລຸ້ນເບິ່ງຕອນທ້າຍເນາະທຸກຄົນເນາະ. ແຕ່ວ່າຫຼັກການຂອງເລເອງແມ່ນຈະເທຣດຕາມແຮງຊື້ ແລ້ວກະແຮງຂາຍເນາະທຸກຄົນເນາະ. ສະນັ້ນຕອນນີ້ເຮົາຕາມແຮງຊື້ ແຕ່ວ່າມັນພະຍາຍາມຜັກດັນລາຄາລົງມາ ກໍຄືປັບໂຕລົງມາເນາະ. ດຽວມາເບິ່ງຕອນທ້າຍວ່າເຮົາຈະວິນບໍ່. ໂອ້ໂຫ ບໍ່ວິນລະທຸກຄົນເນາະ. ສຳລັບອໍເດີທຳອິດນີ້ບໍ່ວິນເນາະ. ດຽວເຮົາຈະກຽມເຂົ້າອໍເດີຖັດໄປເນາະທຸກຄົນເນາະ, ເຊິ່ງອໍເດີນີ້ແມ່ນເຮົາເດີນເງິນຢູ່ທີ 23 ເນາະທຸກຄົນເນາະ, ກໍຄືຕາມຫຼັກການການບໍລິຫານເງິນຂອງເຮົາເລີຍເນາະ. ຈະໄປຕາມນີ້ເລີຍທຸກຄົນເນາະ. ດຽວເລງຈະເອົາຮູບຂຶ້ນໃຫ້ທຸກຄົນເບິ່ງເນາະ. ເວລາໄດ້ເຮົາຈະກັບມາເດີນປົກກະຕິ, ເວລາເສຍແມ່ນເຮົາຈະບໍລິຫານເງິນຂຶ້ນໄປເນາະ. ອໍເດີນີ້ຂາຍບາດໜຶ່ງເນາະທຸກຄົນເນາະ. ເປັນອໍເດີທີ່ມີແຮງຂາຍເຂົ້າມາຫຼາຍ ແລະ ອໍເດີນີ້ອາດຈະມີໂອກາດທີ່ຈະຊະນະເນາະທຸກຄົນເນາະ, ເພາະວ່າແທ່ງທຽນສີຂຽວນັ້ນເປັນແຮງຊື້ທີ່ເຂົ້າມາໜ້ອຍໜຶ່ງເນາະທຸກຄົນເນາະ. ແລ້ວຍັງໄກຖານທີ່ເປັນແນວຮັບເນາະ, ສະນັ້ນມີໂອກາດທີ່ຈະລົງມາເນາະ. ໂອ້ໂຫ ແຕ່ຕອນນີ້ຂຶ້ນໄປສູງເລີຍ. ໂອເຄ ລົງມາໄດ້ອີກໜ້ອຍໜຶ່ງ. ໂອເຄ ສວຍ ສວຍ ດັນລົງມາງາມໆ. ອໍເດີນີ້ຈັ່ງໃດ ວິນບໍ່? ໂອເຄ ສວຍ ໜ້າຈະບໍ່ມີບັນຫາເນາະທຸກຄົນເນາະ. ອໍເດີນີ້ໜ້າຈະວິນເນາະ. ໂອເຄ ອໍເດີນີ້ເຮົາວິນໄປເນາະທຸກຄົນເນາະ, ກໍຖືວ່າເປັນອີ່ຫຍັງທີ່ໂອເຄເນາະ. ເຮົາໄດ້ໜຶ່ງ ເສຍໜຶ່ງ ກໍຖືວ່າໂດຍລວມເຮົາມີກຳໄລ, ເພາະວ່າທຸກການບໍລິຫານເງິນຂອງເລງແມ່ນ ເລງຈະໃຫ້ຕົວເອງໄດ້ກຳໄລຢູ່ທີ່ 10 ຈຸດປາຍ ຫຼືວ່າ 11 ເນາະທຸກຄົນເນາະ, ສຳລັບການບໍລິຫານເງິນທຸກຄັ້ງທີ່ເຮົາຄູນເງິນຂຶ້ນໄປເນາະ. ສຳລັບອໍເດີນີ້ທຸກຄົນເນາະ ເຮົາໄປຢູ່ທີ່ອໍເດີເຊລບາດໜຶ່ງທຸກຄົນເນາະ, ກໍຄືການກົດຂາຍຫັ້ນແຫຼະເນາະ. ບາດນີ້ເຮົາຕ້ອງມາລຸ້ນເບິ່ງນຳກັນວ່າມັນຈະລົງໄດ້ບໍ່. ເຖິງວ່າເປັນແທ່ງທຽນທີ່ມີແຮງຂາຍເຂົ້າມາກໍຈິງ, ແຕ່ວ່າມີໂອກາດທີ່ຈະລົງມາເນາະທຸກຄົນເນາະ. ແຕ່ແທ່ງນີ້ເປັນແທ່ງຂຽວທີ່ຄ່ອນຂ້າງວ່າໃຫຍ່, ສະນັ້ນແທ່ງນີ້ 50-50 ເປີເຊັນເນາະທຸກຄົນເນາະ. ຖືວ່າເຮົາບໍ່ມີຄວາມໝັ້ນໃຈສູງປານໃດ, ແຕ່ໂດຍລວມແລ້ວເທັກນິກຂອງເຮົາແມ່ນຕາມແຮງຊື້ແຮງຂາຍ. ໂອເຄ ຕອນນີ້ລົງມາແລ້ວ. ໂອເຄ ສວຍ ສະວິງແຮງທຸກຄົນ ມິບມັບ ມິບມັບ ມິບມັບຢູ່ເນາະ. ໂອ້ໂຫ ນິ່ງເລີຍ ລົງມາ ໂອ້ຍ ສະເໝີໄຄແດ່ເນາະ. ສະເໝີຄືເຮົາໄດ້ເງິນກັບມາເນາະທຸກຄົນເນາະ. ຕົວຢ່າງເຮົາໄປ 11 ກໍຈະໄດ້ 11, ເຮົາໄປ 15 ກໍຈະໄດ້ 15, ເຮົາໄປເທົ່າໃດກໍຈະໄດ້ເທົ່ານັ້ນເນາະ. ອັນນີ້ເປັນການ ຖ້າຫາກວ່າມັນສະເໝີເນາະ ເຮົາຈະເດີນ 11 ຄືເກົ່າທຸກຄົນເນາະ. ດຽວສຳລັບອໍເດີນີ້ເນາະທຸກຄົນເນາະ ເຮົາຈະເຂົ້າຢູ່ທີ່ອໍເດີບາຍທຸກຄົນເນາະ. ມາເນາະ ໂອເຄ ອ້າວ ຖືວ່າເຮົາກົດຊື້ຂຶ້ນໄປ ແຕ່ວ່າດັນມີແຮງຂາຍທີ່ດັນລາຄາມາເນາະທຸກຄົນເນາະ. ສະນັ້ນກໍຖືວ່າຕ້ອງເບິ່ງນຳກັນອີກເທື່ອໜຶ່ງເນາະທຸກຄົນເນາະ ວ່າແທ່ງທຽນແທ່ງນີ້ເນາະ ມັນຈະຂຶ້ນໄປໃຫ້ເຮົາໄດ້ບໍ່. ວ້າວ ສວຍເລີຍ ສວຍເລີຍເນາະ. ໜ້າຈະບໍ່ມີບັນຫາເນາະທຸກຄົນເນາະ. ອ້າວ ອ້າວ ໂອ້ຍ ໂອ້ຍ ນິ່ງ ນິ່ງ ໂອ້ຍ ໂອ້ຍ ກັ້ນໃຈນຳເນາະທຸກຄົນເນາະ, ກັ້ນໃຈລຸ້ນນຳ ເອົາແທ້ເອົາວ່າເນາະ. ຂຶ້ນໆລົງໆ ຂຶ້ນໆລົງໆຢູ່ເນາະທຸກຄົນເນາະ. ກໍຖືວ່າເປັນອີ່ຫຍັງທີ່ ຫ້ວຍ ສຽວເນາະທຸກຄົນເນາະ, ໃນເວລາທີ່ວ່າເຮົາເທຣດແລ້ວໄປເຈີຕະຫຼາດແບບນີ້ນະ ຄ່ອນຂ້າງວ່າສຽວເນາະ. ປັບເງິນເປັນ 11 ເນາະທຸກຄົນເນາະ. ດຽວອໍເດີນີ້ ແຮງຂາຍຫຼາຍແບບນີ້ ເຮົາກົດຊື້ຂຶ້ນໄປເນາະທຸກຄົນເນາະ. ຫຼາຍຄົນອາດຈະງົງວ່າ ເຮີ້ຍ ແຮງຂາຍຫຼາຍເກີນໄປ ເປັນຫຍັງຕ້ອງກົດຊື້ເນາະ? ເພາະວ່າມັນມາຫຼາຍເກີນໄປເນາະ. ອາດຈະມີກຸ່ມຄົນທີ່ເຫັນວ່າ ເອີຍ ໂອກາດຕອນເນີ້ຍເນາະ ແຮງຂາຍເຂົ້າມາ ດັນລົງມາໃນລາຄາທີ່ວ່າເຮົາຕ້ອງການຊື້ໄດ້. ສະນັ້ນ ມັນຈະມີກຸ່ມຄົນໃດໜຶ່ງທີ່ຊື້ໃນຈຸດໆນີ້, ເມື່ອຊື້ປຶບກໍຈະເຮັດໃຫ້ແທ່ງທຽນພັກໂຕເນາະທຸກຄົນເນາະ. ເມື່ອແທ່ງທຽນພັກໂຕ ຖ້າເຮົາກົດຊື້ອໍເດີນີ້ ເຮົາກໍຈະວິນໄປເນາະ. ໂອເຄ ດຽວລຸ້ນເບິ່ງນຳກັນ. ນິ່ງໆ ຂຶ້ນໄປ ຂຶ້ນໄປ ສວຍ. ໂອເຄ ວິນເນາະທຸກຄົນເນາະ. ດຽວເຮົາມາເບິ່ງວ່າຕອນນີ້ເຮົາໄດ້ກຳໄລເທົ່າໃດແລ້ວ 31.75 ເນາະທຸກຄົນເນາະ. ເສຍຢູ່ບ່ອນວ່າມັນສະເໝີອໍເດີໜຶ່ງເນາະ. ຖ້າມັນວິນເລີຍນີ້ ເຮົາໄດ້ກ່ອງຂອງຂວັນອີກແລ້ວທຸກຄົນເນາະ. ບໍ່ເປັນຫຍັງເນາະ. ມາ ສຳລັບອໍເດີນີ້ເນາະທຸກຄົນເນາະ. ອໍເດີນີ້ນີ້ ໂອເຄ ອໍເດີນີ້ແຮ່ງຊື້ເຂົ້າມາຫຼາຍແບບນີ້ ໂຄດໝັ້ນໃຈທຸກຄົນເນາະ. ໂຄດໝັ້ນໃຈເລີຍວ່າອໍເດີນີ້ຕ້ອງວິນແນ່ນອນເນາະທຸກຄົນເນາະ ເພາະວ່າແຮ່ງຊື້ເຂົ້າມາຫຼາຍຂະໜາດນີ້ເນາະ. ສະນັ້ນແທ່ງທຽນແທ່ງນີ້ມີໂອກາດທີ່ຈະຂຶ້ນໄປໂຄດສູງເນາະ. ສະນັ້ນເຮົາຕ້ອງມາລຸ້ນເບິ່ງນຳກັນວ່າເຮົາຈະວິນບໍ່ ແຕ່ອໍເດີນີ້ໂດຍລວມເລັ່ງໝັ້ນໃຈແຮງທຸກຄົນເນາະ ເພາະວ່າແຮ່ງຊື້ເຂົ້າມາຫຼາຍ ແລະ ບໍ່ໄດ້ມີໂຊນແນວຕ້ານທີ່ມາກີດຂວາງເລີຍ. ສະນັ້ນແທ່ງນີ້ມີໂອກາດຂຶ້ນໄປສູງ ແຕ່ບໍ່ມີອີ່ຫຍັງແນ່ນອນເນາະ. ຄວາມໝັ້ນໃຈສ່ຳໃດກໍຕ້ອງລຸ້ນເບິ່ງຕອນທ້າຍວ່າຈະວິນບໍ່. ໂອເຄ ວິນເນາະທຸກຄົນເນາະ. ເປັນອີ່ຫຍັງທີ່ໂອເຄເລີຍເນາະ ສຳລັບການເທຣດໃນມື້ນີ້ເນາະ. ອີກອໍເດີໜຶ່ງທຸກຄົນເນາະ ອີກອໍເດີໜຶ່ງ ຖ້າວິນແມ່ນເຮົາຈະຢຸດ ຖ້າເສຍແມ່ນເຮົາຈະບໍລິຫານເງິນຂຶ້ນໄປຕາມການບໍລິຫານເງິນຂອງເຮົາເນາະທຸກຄົນເນາະ. ເອົາ ດຽວເຮົາມາລຸ້ນເບິ່ງນຳກັນຕອນທ້າຍວ່າແທ່ງທຽນແທ່ງນີ້ຈະເປັນລັກສະນະແບບໃດ ແຕ່ເຮົາມີກຳໄລຈາກແຮງຊື້ຫຼາຍແລ້ວທຸກຄົນເນາະ. ເຮົາບໍ່ສົນ ເຮົາກົດຊື້ຂຶ້ນໄປເລີຍເນາະ. ໂອເຄ ໂອ້ ອໍເດີນີ້ແຮງໝັ້ນໃຈທຸກຄົນເນາະ ເພາະວ່າເປັນແທ່ງທຽນທີ່ມີແຮງຊື້ຜັກດັນລາຄາຂຶ້ນໄປສູງເນາະທຸກຄົນເນາະ. ສະນັ້ນຈຸດໆນີ້ມີໂອກາດທີ່ຕະຫຼາດຈະຜັກດັນລາຄາຂຶ້ນໄປອີກເນາະທຸກຄົນເນາະ. ໄສ້ທຽນກໍຍັງຄົງຢູ່ດ້ານເທິງຢູ່ເນາະ ຍັງໄປບໍ່ທັນຮອດໄສ້ທຽນເນາະ. ຖ້າໄປຮອດໄສ້ທຽນຈຶ່ງມີໂອກາດທີ່ຈະລົງມາ. ໂອ້ໂຫຍ ນິ່ງໆກ່ອນ ແລ້ວມຶງຄ່ອຍໄປລົງໃນແທ່ງຖັດໄປ. ນິ່ງໆ ໂອ້ໂຫ ພໍດີຈຸໄສ້ທຽນທຸກຄົນເນາະ. ແທ່ງຖັດໄປນີ້ລົງແນ່ນອນທຸກຄົນ ຈຸແບບເນີ້ຍ. ໂອ້ໂຫ ດີດເລີຍເນາະ. ອັນນີ້ກໍເປັນການເທຣດອີກຢ່າງໜຶ່ງທຸກຄົນເນາະ. ຖ້າຫາກວ່າເຮົາມີຄວາມຮູ້ເນາະທຸກຄົນເນາະ ເຮົາກໍສາມາດທີ່ຈະເກັງກຳໄລໄດ້ເນາະ. ດຽວເຮົາມາສະຫຼຸບເລີຍທຸກຄົນເນາະ. ມື້ນີ້ເຮົາອອກໄປຢູ່ທີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດອໍເດີເນາະທຸກຄົນເນາະ. ວິນຢູ່ທີ່ຫ້າອໍເດີ ສະເໝີໜຶ່ງເນາະທຸກຄົນເນາະ ແລ້ວກະເສຍໜຶ່ງເນາະ. ຖ້າອໍເດີນັ້ນມັນວິນນີ້ ເຮົາໄດ້ຂອງຂວັນເລີຍທຸກຄົນເນາະ ເຮົາໄດ້ຂອງຂວັນຫ້າໄມ້ຕິດແນ່ນອນເນາະ. ໂອເຄທຸກຄົນເນາະ ສຳລັບຄລິບນີ້ເນາະ ເລັ່ງກໍຢາກຈະບອກທຸກຄົນວ່າບໍ່ໄດ້ເປັນການຊັກຊວນແຕ່ຢ່າງໃດເນາະ. ສະນັ້ນໃຜທີ່ເບິ່ງຄລິບນີ້ກໍຢາກໃຫ້ເນັ້ນເບິ່ງຢູ່ທີ່ວິທີການ, ຫຼັກການ, ການບໍລິຫານ ແລະ ວິໄນເນາະ. ເພາະວ່າຫຍັງ? ການລົງທຶນມັນມີຄວາມສ່ຽງ, ສະນັ້ນເຮົາຈະລົງທຶນຢູ່ໃສ, ແພລດຟອມໃດ, ເຮົາກໍຕ້ອງສຶກສາໃຫ້ມັນດີໆເນາະທຸກຄົນເນາະ. ຢ້ຳອີກເທື່ອໜຶ່ງວ່າການລົງທຶນມີຄວາມສ່ຽງ, ຖ້າບໍ່ມີຄວາມຮູ້, ບໍ່ມັກສຶກສາ, ບໍ່ຄວນລົງທຶນເດັດຂາດເດີທຸກຄົນເດີ. ສຳລັບຄລິບນີ້ປະມານນີ້ເດີ, ບາຍບາຍ.